ເນາະ ເປັນແນວໃດເນາະ? ຍັງຢາກປວດຮາກ. ຄື້ນໄສ້ບໍ່? ໄປເອົາເຄື່ອງໄປໄວ້ໃນລົດກ່ອນເຮົາໄປ. ໄປ ພີ່ເລີດຕາມມາເດີ. ໂຈມຊ່ອຍກັນ. ເອົາແມ່ ໂຈມຊ່ອຍລາວ. ເບິ່ງເດີ ນັ່ງຢູ່ຮິມຫັ້ນແຫຼະ. ປາໂທ້ເນາະ ແດດຮ້ອນອ້າວແສບບີບີ ພີ່ນ້ອງເອີຍເນາະ. ເອົາ ມື້ນີ້ກະນີ້ແຫຼະພີ່ນ້ອງເນາະ ເປີດພາບມາກະລວດແດ່ຈັກໜ້ອຍພີ່ນ້ອງເນາະ ເພາະວ່າເຮົາກະຊິໄດ້ເດີນທາງແດ່ ມາຢູ່ໂຮງພະຍາບານ ຫຼືວ່າຢູ່ໂຮງໝໍກຸ່ມເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ພໍດີວ່າຫາກໍອອກມາແຕ່ເຂດນ້ອງຄຳດີເນາະພີ່ນ້ອງເນາະ ມອບເຂົ້າສານອາຫານແຫ້ງໃຫ້ ແລ້ວກະອອກມາຈາກປັບ ພໍດີທາງນ້ອງອອຍໂທພີ່ນ້ອງເນາະ ໂທມາຫາບ່າວຊຽງວ່າ ມື້ນີ້ທາງແພດໝໍເພິ່ນໃຫ້ກັບເມືອບ້ານວ່າຊັ້ນພີ່ນ້ອງເນາະ. ຖ້າວ່ານອນຢູ່ກະ ມັນກະບໍ່ໄດ້ມີຫຍັງນະພີ່ນ້ອງ ຄັນຊິເວົ້າກັນເນາະ ມີແຕ່ວ່າເບິ່ງແຍງກັນຊື່ໆ ທາງແພດເພິ່ນກໍເລີຍໃຫ້ກັບມື້ນີ້ບາດນີ້ພີ່ນ້ອງເອີຍເນາະ. ບວກກັບເຮົາກໍຊິເດີນທາງແດ່ ບາດນີ້ວັນເວລາກໍຈໍ້ຈີ້ບາດນີ້ພີ່ນ້ອງເນາະ. ຕອນນີ້ກໍມາຢູ່ນະພີ່ນ້ອງເນາະ ບ່າວຊຽງກໍໄດ້ແຈ້ງບອກທາງນ້ອງເພິ່ນແລ້ວພີ່ນ້ອງ ໃຫ້ກະກຽມອີ່ຫຍັງໃຫ້ຮຽບຮ້ອຍເນາະ. ດຽວໄປເບິ່ງນຳກັນເນາະພີ່ນ້ອງ ຊິມາຮັບທາງນ້ອງເພິ່ນເມືອສົ່ງຮອດເຮືອນຮອດຊານ ຕາມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເຂົ້າຍັງບໍ່ທັນໄດ້ກິນຊ້ຳພີ່ນ້ອງເອີຍ. ເປັນມື້ກຳລັງຊິເດີນທາງແດ່ ກະທັງຢ້ານບໍ່ທ່ວງບໍ່ທັນຫັ້ນແຫຼະພີ່ນ້ອງເນາະ. ຈົບຈາກທາງເຂດນ້ອງເພິ່ນມາສົ່ງຮອດບ້ານພຸ້ນແຫຼະ ຈັ່ງຫາກິນເຂົ້າກິນນ້ຳພີ່ນ້ອງເອີຍ. ເພາະວ່າເຮົາກະໄດ້ເວົ້າບອກກ່າວໄດ້ວ່າ ຊິອາສາພາທາງນ້ອງເພິ່ນເມືອພີ່ນ້ອງເອີຍ. ເວົ້າແລ້ວນີ້ຜິດຄຳນີ້ກະ ໂອ້ ບໍ່ໄດ້ແລ້ວພີ່ນ້ອງເອີຍເນາະ. ໄປຫັ້ນລະພີ່ນ້ອງເນາະ ດຽວໄປເບິ່ງນຳກັນເນາະ ເປັນຈັ່ງໃດ ພ້ອມແລ້ວບໍ່ພີ່ນ້ອງ ກໍຊິໄດ້ເດີນທາງແລ້ວກະເມືອສົ່ງທາງນ້ອງເພິ່ນເນາະພີ່ນ້ອງເນາະ ທາງນ້ອງອອຍ. ມານີ້ເນາະ ຮຽບຮ້ອຍເນາະ ເຄື່ອງຂອງ. ເອົາ ສະບາຍດີອີກມື້ໜຶ່ງເນາະ ນຳກັນເບິດເລີຍນີ້ບໍ່? ອັນນ່າ ທາງແຈ້ງບອກທາງແພດທາງຫຍັງຮຽບຮ້ອຍແລ້ວບໍ່? ແຈ້ງແລ້ວ. ໂອ້ ໂອເຄ ເພິ່ນວ່າໃຫ້ເມືອບ້ານເນາະ. ແມ່ນ ຂອບເພິ່ນແລ້ວ. ໂດຍ ຂອບບອກເພິ່ນຮຽບຮ້ອຍແລ້ວເນາະ. ໄປ ເຮົາບາດນີ້ເນາະ ເມືອນຳກັນ. ໃສ ອັນບໍ່ໄດ້ມີລົດບໍ່ຊະ? ໄປເອົາລົດແມ ລົດຍູ້ ໄປເອົາລົດຍູ້ຫັ້ນລະ. ເນາະ ເປັນຈັ່ງໃດ? ເອົາ ສະບາຍດີແມ່. ສະບາຍດີ. ເມືອບາດນີ້ເນາະ ຫຼາຍມື້ແລ້ວ. ໂດຍ ເອົາລົດເຂັນແລະມາຍູ້ເນາະ ປົດເອົາແມ່ພັດລົມນະ ໄປ. ເອົາເດີ. ໂດຍ ໄປ ປິດໂລດ ພັດລົມນະ ປິດໂລດ ຖອດເລີຍໂລດ ໄປ. ເອົາແຮງກະຈີກະດາດ. ເນາະ ເປັນແນວໃດເນາະ? ຍັງຢາກປວດຮາກ. ຄື້ນໄສ້ບໍ່? ເປັນນຳກະເພາະຫັ້ນແຫຼະເນາະ ເມືອບ້ານກະຕ້ອງຫາກິນແນວອັນນີ້ແຫຼະ. ລະ ມາເອົາພັດລົມ ມານຳກັນບໍ່ ເສື້ອດຳນະ? ມາ ມາ ຊ່ອຍກັນ. ມ້ວນ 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 ມ້ວນແລ້ວກະອັນນ່າ ເອົາໄປຂຶ້ນລົດອ້າຍ. ເປັນຈັ່ງໃດບາດນີ້ ຄືຄ້າງ ຢາກຮາກ. ເຈັບ. ໂດຍ ອ່ະ ໂອເຄ ໄປເນາະ ດຽວທາງເອື້ອຍແພດເພິ່ນກຳລັງເອົາຕິດແຜເອົາຢູ່ພີ່ນ້ອງເນາະ. ດຽວເຮົາເອົາເຄື່ອງຂອງຂຶ້ນໄປໄວ້ລົດກ່ອນ ໄປ ໄປ ໂຈມເອົາຊ່ອຍກັນ ມານຳກັນວ່າຜູ້ນີ້ກັນເນາະ. ອໍ ໂອເຄ ໄປ ອັນນີ້ເອົາເຂົ້າໄວ້ໃນກ່ອນ ທາງເອື້ອຍແພດເພິ່ນກຳລັງເອົາອັນນັ້ນຢູ່ ດຽວຈັ່ງຍູ້ອອກ. ໄປເອົາເຄື່ອງໄປໄວ້ໃນລົດກ່ອນເຮົາ ໄປ ໄປ ພີ່ເລີດຕາມມາເດີ. ອາກາດຮ້ອນພີ່ນ້ອງເອີຍ. ໂອ້ ໃນກະເປົາເນາະ ຄືວ່າມາ ອັນນີ້ໜຶ່ງມີຫຍັງຢູ່ໃນກະເປົານະ? ຜ້າຫົ່ມບໍ່ເນາະ? ໂອ້ ຜ້າຫົ່ມຜ້າແພ. ມານຳກັນແຕ່ມື້ຄືນນີ້ແຫຼະນີ້. ໄປລະ ລ້ຽວຂວາເດີ ໝ່ອງແທັງນ້ຳພຸ້ນລະ ພຸ້ນແທັງນ້ຳ. ລົດຢູ່ໃສລະ? ໂອ້ ຢູ່ພຸ້ນ. ຈອດລົດເຈົ້າຂອງກໍບັງເດ້ພີ່ນ້ອງ ບໍ່ເຫັນ. ໄປ ເອົາລະ ເອົາໄວ້ໃນທ້າຍຫັ້ນລະ. ມັນຢາກອັນນີ້ແດ່ຈັກໜ້ອຍພີ່ນ້ອງ ບໍ່ເອົາອັນນີ້ແດ່. ເອົາເປີດທ້າຍກ່ອນກໍໄດ້ເນາະ ເປີດທ້າຍກ່ອນ ເພາະວ່າຄົນປ່ວຍກໍຊິໄດ້ນັ່ງຢູ່ນອກນີ້ລະ ເພາະວ່າມັນ ລາວຮາກແຜ ລາວເຈັບພີ່ນ້ອງ ເຂົ້າມາບໍ່ໄດ້ດອກຢູ່ໃນເພິ່ນ. ເອົາ ເຮັດລຽງໆເຂົ້າໄປໂລດລະ. ໂອເຄເນາະ ເອົາ ດຽວຈັດແຈງເບິ່ງກ່ອນ. ເນາະ ຮຽບຮ້ອຍແລ້ວ ໄປຖ່າຍເວົ້າເນາະ ເງິນເດີນທາງ ຢາກະເນາະ. ລົດຈັກນີ້ມານຳກັນຈັກຄົນເກາະບ່າວ? ລົດຈັກສອງຄັນ ສອງຄັນບໍ່? ນ້ອງນີ້ກໍຊິຂີ່ລົດຈັກເນາະ ລົດຈັກ ຕາມຫຼັງກັນເມືອ. ລາວຢູ່ບ້ານສະອີນີ້. ແລະຢູ່ໃກ້ກັນຢູ່ ເປັນຫຍັງເນາະ. ໄປ ດຽວຖ່າຍເບົາກ່ອນ ແລ້ວກໍຈັ່ງເມືອພີ່ນ້ອງເອີຍ ເນາະ. ເນາະ ໄປ ອັນ ໄປໂຈມລາວຊ່ອຍກັນຂຶ້ນກ່ອນເດີນ້ອງເດີ. ໄປໂຈມພຸ້ນລະເນາະ. ໄປ ເມືອພັກພື້ນຢູ່ບ້ານເນາະ. ໄປ ຖືເອົາເດີເຄື່ອງຂອງ. ໃຊ້ມີຕູ້ເດີ ເບິ່ງເດີ ອາຍະລາວຍັງບໍ່ໄດ້ຍິນສຽງຢູ່ຊ້ຳ. ໄປເນາະ. ອາກາດຮ້ອນພີ່ນ້ອງເອີຍ. ໄປ ມາເບິດແລ້ວບໍ່? ມີແຕ່ຮາກເນາະ ຂຶ້ນໃສ່ຢ່າງດຽວ. ແລະເມືອຢູ່ບ້ານກໍຫາແນວກິນເອົາ ກໍຊິເຊົາຢູ່ດອກເນາະ. ເພາະວ່າແຜຫາຍແລ້ວພີ່ນ້ອງ ພົດຂີດອັນຕະລາຍແລ້ວ. ເອົາ ສູ້ເດ້ ຂອບໃຈຫຼາຍ. ໂດຍ ໂດຍ ສູ້ນະພີ່ນ້ອງ. ເອົາມານຳກັນບໍ່? ບໍ່ ແບບພີ່ນ້ອງຄິງນີ້ແຫຼະ. ໂອ້ ໂດຍ ໂດຍ ເມືອສົ່ງລາວກ່ອນໃຫ້. ເປັນພີ່ນ້ອງກັນບໍ່? ຄືວ່າຄຸ້ນໆຢູ່ອ້າຍ ແລ້ວຢູ່ໃສເດ້ເນາະ. ໄປເນາະ ຊ່ອຍກັນ. ໄປມາ ອັນນ່າ ດຽວເດີ ນັ່ງຂ້າງໃນນີ້ຊິໄດ້ຢູ່ບໍ່ນ້ອງ? ໄດ້ບໍ່? ໄດ້. ໄປຊະ ເຂົ້າຂ້າງໃນ ອັນນັ້ນ ເອົາເຄື່ອງຂອງເອົາໄວ້ຂ້າງນອກ ເພາະມັນຮ້ອນແດດເດ້. ໃຊ່ລະ ມາ ມາ ນະ ລາວນັ່ງນີ້ລະ ໂຈມນີ້ລະ ໄປໆ ໂຈມຊ່ອຍກັນ ເອົາແມ່ ໂຈມຊ່ອຍລາວ ເບິ່ງເດີ ນັ່ງຢູ່ຮິມຫັ້ນແຫຼະ ໄປ ຄົນນ້ອຍ ໄປເປີດເຂົ້າຂ້າງໜ້າລົດດ້ວຍ ໄປ ມັນຮ້ອນແດດ ໄປ ເຂົ້າໄປໃນລົດ ໂອເຄ ໄປເອົາລໍ້ໄປຄືນລາວໄປ ບາດນີ້ ໃຫ້ຫຍັບຂຶ້ນໄປລົດ ໂອເຄ ເອົາ ໄດ້ບໍ່? ເປີດປະຕູບໍ່ເປັນລະບາດນີ້ ໄດ້ບໍ່? ບິດຢູ່ບໍ່? ຂໍຫຍັບເຂົ້າເດີ ເອົາ ແຍ່ຂ້ອຍກັນໄດ້ຢູ່ດອກ ເອົາ ຫຍັບໄປອີກ ແມ່ຕູ້ຫຍັບໄປພຸ້ນອີກເຈົ້ານະ ໂອເຄ ເອົາ ຄົນໂຕນ້ອຍຢູ່ດອກ ເບິ່ງເດີ ເຮົາຊິປິດປະຕູເດີ ຫຍັບເຂົ້າໄປອີກ ເອົາ ໂອເຄເດີເນາະ ໄປ ພໍ້ກັນຢູ່ເຮືອນເດີ ເພາະວ່າທາງເພິ່ນຊິຂີ່ລົດຈັກພີ່ນ້ອງ ໄປພີ່ນ້ອງ ຢາກອັນນີ້ແດ່ຈັກໜ້ອຍເນາະ ມັນອາກາດແດດຮ້ອນອ້າວ ໂອ້ຍເນາະ ຮ້ອນບໍ່ລະ? ແປັບໜຶ່ງເດີ ລະບ່າວເປີດແອກ່ອນ ໃສ່ເບິ່ງ ໂອເຄ ຮ້ອນໃຫ້ເດ້ເດັກນ້ອຍເນາະ ໂທ້ ພີ່ນ້ອງ ນັ້ນລະ ເຮົາກະບອກຄອບບອກຫຍັງ ທັງແພດທັງຫຍັງຮຽບຮ້ອຍແລ້ວເນາະ ໄປພີ່ນ້ອງເອີຍ ເດີນທາງບັດນີ້ເນາະ ເພາະວ່າມື້ນີ້ເຮົາກະຊິເດີນທາງເມືອແດ່ ມັນກະເລີຍຢາກລີບໆຮ້ອນໆແດ່ຈັກໜ້ອຍພີ່ນ້ອງເອີຍ. ໄລຍະຈາກຢູ່ເຊໂປນນີ້ລົງໄປບ້ານດົງພຸ້ນນີ້ ເກືອບ 30 ຫຼັກພີ່ນ້ອງ 3 ກິໂລ ຖືວ່າໄປ ເມືອປິ່ນປົວ ເມືອບຳບັດຢູ່ບ້ານພຸ້ນລະ. ພີ່ນ້ອງເນາະ ຂໍອະນຸຍາດຂັບລົດກ່ອນ ບາດນີ້ດຽວມາຕໍ່ອັນກັນຢູ່ເຮືອນເນາະ ສຳລັບທາງນ້ອງອອຍ. ມື້ນີ້ລົດຫຼາຍແດ່ມື້ນີ້ພີ່ນ້ອງເນາະ ແລ້ວກະລົດຕິດນຳອີກແດ່. ບາດນີ້ເຮົາຊິຂ້າມໄດ້ອີກບໍ່ນີ້? ເຈົ້າເຮັດຄອງ ໂອ້ ໂອເຄ ໄດ້ຢູ່ເນາະ. ໂອ້ຍ ເບິ່ງເດີ ເບິ່ງເດີຫຼ້າເດີ ຫຍັບອອກເດີ. ຫາໝູ່ຈອດກ່ອນ ຢູ່ໃນຮົ່ມນີ້ແຫຼະເນາະ. ໂອເຄ ໄປ ຈຶກ ແປັບໜຶ່ງເດີ ແປັບໜຶ່ງເດີ. ເປັນຈັ່ງໃດເນາະ ມີໃຜໄດ້ເມົາລົດຢູ່ບໍ່ ຢູ່ທາງໃນນີ້ ມີຢູ່ບໍ່? ສູ້ເນາະ ເອົາ ມາຮອດເຮືອນແລ້ວບາດນີ້ ເຮັດແນວໃດພີ່ນ້ອງເອີຍເນາະ. ລົດກະຕິດແດ່ເນາະ. ບາດນີ້ໄປ ດຽວລົງນຳກັນເດີ ເປີດລົດກ່ອນ. ຢະມາ ເບິ່ງເດີ ແປັບໜຶ່ງເດີ ທາງນັ້ນເດີ ໂຈມຊ່ອຍກັນກ່ອນ. ໃສນ້ອງອອຍ ລົງໄດ້ບໍ່ລະ? ເອົາ ຈັບກ່ອນເນາະ ດຽວສິ້ນຊິຫຼຸດເດ້. ເບິ່ງ ເປີດທ້າຍກ່ອນ. ນ້ອງເພິ່ນອາດຈະອັນນີ້ດອກເນາະ. ຂຶ້ນເທິງເຮືອນເລີຍບໍ່? ໄປເທິງເຮືອນເລີຍເນາະ. ໄປ ດຽວເອົາເຄື່ອງລົງມາເອື້ອຍ ເອົາເຄື່ອງລົງມາເບິດເລີຍເດີ. ໄປ ເຄື່ອງແລ້ວຄ່ອຍເອົາລົງມາເບິດເລີຍເນາະ. ຫັ້ນລະ ວາງໄວ້ຫັ້ນລະ. ອັນນີ້ແຫຼະເຮືອນລາວ ພີ່ນ້ອງເອີຍເນາະ. ເຮືອນຊົງໂບລານ. ນ້ຳທະລັກເຂົ້ານີ້ ເສົາມັນຊິຫຼຸດແຫຼະ. ໄປເນາະ. ແຕ່ວ່າທາງນ້ອງເພິ່ນກະຍ່າງໄດ້ແຂງແຮງດີຢູ່. ມີແຕ່ຂຶ້ນໃສ່ຫັ້ນແຫຼະ. ໃຊ່ ໂອ້ ບັນໄດລາວກະເນາະ ພຸດດີໆນີ້. ໃຊ່ ນະ ປູສາດກ່ອນ. ຢູ່ພີ້ກະໄດ້ພີ້ ໃຫ້ລາວປູຢູ່ພີ້ ມັນຈັ່ງໂລ່ງແດ່. ໃຫ້ລາວມາປູ ຢືນກ່ອນເນາະ. ເອົາ ປູໃຫ້ມັນໂລ່ງແດ່ ມັນມີຫົວຕ່າງນີ້ນະ ພໍໄດ້ອັນນີ້ແດ່ຈັກໜ້ອຍ. ໂອ້ ເນາະ ສາດປູກະຂາດເບິດແຫຼະນີ້ ເສື້ອກະ. ພັບເຄິ່ງເອົາ ພັບເຄິ່ງເອົາກະໄດ້ແມ່ ພັບເຄິ່ງເອົາ. ພໍນັ່ງພໍບໍ່ເຈັບກົ້ນ. ພັບລາຍຍາວເອົາກະໄດ້. ເອົາ ບໍ່ໄດ້ວິນຫົວບໍ່ນ້ອງ? ໄດ້ຢູ່ບໍ່? ແຕ່ວ່າຕອນນີ້ຢາກຮາກຢູ່ບໍ່? ໄດ້ ບໍ່ ໄດ້ ໄດ້ ເປົ່າ. ເນາະ ຂາດໄປແລ້ວນີ້. ເອົາ ແລະ ປູໄປແລ້ວ ຂາດກະເອົາອັນ ໃຊ້ໝອນມາອີງໃຫ້ແນະ. ເອົາ ຊ່ອຍກັນ ຊ່ອຍກັນ ແມ່ຕູ້ເນາະ. ເອົາ ໂອ້ ທ້ອງຫົວ ຫົວ. ເອົາເນາະ ທາງນີ້ກະເຄື່ອງຂອງຊ່ອຍກັນປະມານນັ້ນ. ໄດ້ເນາະ. ເອີຍ ເອົາເບິ່ງ ກະຄັນວ່າແຂງແຮງໄດ໋. ເອົາ ໜີບໄມ້ກ່ອນສາບາດນີ້. ໂອ້ຍ ມາຮອດເຮືອນແຂງແຮງໂລດອັນນີ້ເນາະ. ເປັນແນວນີ້ເດ້ເນາະ. ບໍ່ໄດ້ຂຶ້ນໃສ່ບໍ່? ເອົ້າ ສະແດງວ່າຢູ່ໂຮງໝໍນີ້ຕ້ອງແພ້ນະນີ້ເນາະ. ແພ້ຈັກອີ່ຫຍັງອີ່ຫຍັງ ຢູ່ໄດ້ນອນເລີຍ. ໜຶ່ງມາກະເຮົາກະຮູ້ຢູ່ແລ້ວ ຢູ່ໂຮງໝໍເນາະ ກິນຢາກິນຫຍັງມັນກະ ຢາຫຼາຍ ສະໂລມ ສະໂລມໃຫຍ່ໄດ້ເກົ້າອັນ ສະໂລມນ້ອຍບັກຫຼາຍໆ. ຄັນນັບເປັນສະໂລມໃຫຍ່ເປັນ 10 ອັນ. ສຽບລົດພັດລົມມາ ຮ້ອນ ເປີດໃຫ້ລາວ. ພໍມາເຮືອນພີ້ນີ້ມັນທຳມະຊາດເນາະ. ໂດຍ ອາກາດມັນທຳມະຊາດນະ ກະອາດຈະບໍ່ຮາກດອກປານນີ້ເນາະ. ໃຫ້ອັນສຽບໃຫ້ລາວແມ່ເອີຍ ລາວບໍ່ຮູ້ໄດ້ ໃຫ້ແມ່ຕູ້ສຽບພັດລົມ. ມື້ນີ້ມັນສອດພຸ້ນສອດພີ້ຢູ່ຫັ້ນ. ອັນເລື່ອນ ອອກມາກ່ອນ ຕູ້ລາວບໍ່ຮູ້ໄດ້. ແຕ່ວ່າຢູ່ເຮືອນນີ້ກະບໍ່ໄດ້ມີພັດລົມ ມີໂຕນີ້ຍັງມາຈັກນີ້ບໍ່? ໂດຍ. ໂອ້ຍເນາະ ໄດ້ບໍ່? ເອົາ ບາດນີ້ເນາະ ເຈົ້າລົງເບິດແລ້ວບໍ່ເຄື່ອງ? ເບິດແລ້ວເນາະ. ກັບມາຮອດບ້ານແລ້ວກະນອນພັກຜ່ອນພັກຟື້ນ ກິນເຂົ້ານ້ຳຊ້ຳປາ ກະໂອເຄແລ້ວ ເພາະວ່າທາງແຜນີ້ກະ ອັນນ່າ ຕອນເອື້ອຍແພດເພິ່ນຖອດແຜອອກກີ້ນີ້ ເຈົ້າເບິ່ງເປັນຈັ່ງໃດສາ ແຜແຫ້ງແລ້ວບໍ່? ໄຄແລ້ວບໍ່? ໄຄແລ້ວ. ແຫ້ງແລ້ວບໍ່? ໄຄເນາະ ໄຄແລ້ວ. ມີແຕ່ຂຶ້ນທ້ອງຂຶ້ນໄສ້ ແຕ່ວ່າກັບມາບ້ານກະຖືວ່ານັ້ນແຫຼະບາດນີ້ເນາະ. ແຕ່ວ່າເຮົາກະລະວັງແນວກິນແຫຼະ ເພາະວ່າແຜມັນຍັງບໍ່ທັນໄດ້ເຊົາຄັກດອກ ຫາກິນຂອງເລວໆກ່ອນເນາະ. ໂດຍ. ກໍດຽວພະຍາຍາມກິນຂອງດຽວ ກິນເຂົ້າຕົ້ມເຂົ້າຫຍັງກ່ອນ. ມາ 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 ມາ. ພີ່ນ້ອງເນາະ ມາຢ້ຽມມາຢາມ. ຈັກມື້ກໍລວມໝົດເລີຍໄປໂຮງໝໍ? ໄປແຕ່ວັນຈັນ ມື້ນີ້ກໍວັນສຸກແລ້ວ. ຫ້າມື້ເນາະ? ໂດຍ ຫ້າມື້ ເຂົາຜ່າຕັດມື້ວັນຄານ ໄດ້ສີ່ມື້. ເທົ່າກັບສີ່ມື້ຊະເນາະ ເພາະວ່າມື້ນີ້ເຮົາມາແລ້ວ ມາໄດ້ສີ່ມື້ຊະ ເນາະ. ອັນນ່າ ເນາະ ນຶກວ່າຜົວເຈົ້າ ບໍ່ແມ່ນເນາະ ຜູ້ອັນ ຜູ້ຄົນຢູ່ທີ່ວ່າພາເຈົ້າໄປຫັ້ນເນາະ? ແມ່ນ ຫຼານ. ເປັນຫຼານເຈົ້າບໍ່? ໂດຍ ເມຍລາວຜູ້ທ້ອງ. ເມຍລາວຜູ້ທ້ອງຫັ້ນເນາະ. ທີນີ້ເປັນແມ່ລາວ. ເອົາ ແຂງແຮງເບິດສຸຄົນຢູ່ວ່າເນາະ? ແຂງແຮງເບິດຢູ່ເນາະ. ຫັ້ນແຫຼະເນາະ ມາເຮືອນມາຊານແຫຼະ ຢູ່ນຳກັນເທົ່າໃດມື້ແລ້ວກໍເນາະ ສຸດຢູ່ ກຳລັງວ່າຊິ ນີ້ແຫຼະ ບໍ່ສຽງກໍວ່າກຳລັງຊິກັບມື້ນີ້ແຫຼະ ແຕ່ວ່າຫາກຕອນແລງພຸ້ນແຫຼະ ແຕ່ວ່າກໍທັນຢູ່ ແຕ່ວ່າຄ່ຳກວ່ານີ້ກໍຢ້ານບໍ່ທັນແຫຼະ. ດີຢູ່ເຈົ້າແຈ້ງບອກອ້າຍກ່ອນວ່າ ທາງແພດເພິ່ນວ່າໃຫ້ກັບມື້ນີ້. ເວລາກໍຍັງນັ້ນຢູ່ ຕອນນີ້ກໍທັນຢູ່ດອກ ຊ່ວງແລງເພິ່ນອາດຊິເດີນທາງຫັ້ນນະ. ນອນພັກຜ່ອນເນາະ ກິນເຂົ້າກິນນ້ຳ. ອັນນ່າ ໝູ່ຄູ່ກໍໜ້າຈະຕິດຕາມໃນຄລິບ ແລ້ວກໍເຈົ້າກໍມາຢ້ຽມມາຢາມດອກເນາະ ມາເຮືອນຊານສະບາຍຢູ່ດອກ. ໂດຍ. ເອົາ ຊະເນາະ ມີແຕ່ວ່າຕາມນັ້ນເດີນ້ອງເດີ ອ້າຍກໍບໍ່ໄດ້ຊື້ຫຍັງມາຊ້ຳ ມີແຕ່ມາສົ່ງມາສາ ແລະ ຂຶ້ນມາຮອບໜ້າພຸ້ນແຫຼະ ຈັ່ງຊິມາຢ້ຽມຢາມໃໝ່ເນາະ. ໂດຍ ບໍ່ເປັນຫຍັງ. ເມືອກໍປະມານມື້ສອງມື້ນີ້ແຫຼະ ບໍ່ໄດ້ເຫິງດອກ ເພາະວ່າແບບມີງານວຽກຢູ່ແດ່ ແລະ ມີແຕ່ວ່າທາງອ້າຍນີ້ ມີແຕ່ຢາກໃຫ້ເຈົ້າຮັບຝາກຂອບໃຈທາງເອື້ອຍໃຈດີເນາະ ທີ່ເພິ່ນໄດ້ຊົດຊ່ອຍສົມທົບຄ່າຮັກສາປິ່ນປົວເນາະ ທີ່ໃຫ້ມອບໃຫ້ຫັ້ນນະເດີ. ແລ້ວກະທາງປ້າລຸງພີ່ນ້ອງ FC ທີ່ເພິ່ນສົ່ງກຳລັງໃຈໃຫ້ເນາະ. ເອົາ ອວຍພອນອວຍໄຊໃຫ້ເພິ່ນແດ່ເນາະ. ໂດຍ ສະບາຍດີທຸກຄົນ ຂອບໃຈເອື້ອຍຫຼາຍໆເດີທີ່ມາຊ່ອຍນ້ອງໃນມື້ນີ້. ຂໍໃຫ້ເອື້ອຍສຸຂະພາບແຂງແຮງ ຂໍໃຫ້ເອື້ອຍລ່ຳລວຍລ່ຳລວຍເດີ ຂໍໃຫ້ເອື້ອຍຈັບທຳສິ່ງໃດ ຂໍໃຫ້ເອື້ອຍຈັບເປັນເງິນເປັນທອງ ແລະ FC ທັງຫຼາຍເດີທີ່ມາເບິ່ງຄລິບນ້ອງ ແລະ ບອກໃຫ້ນ້ອງສູ້ໆໃນມື້ນີ້ ແລະ ອ້າຍ ຂອບໃຈອ້າຍນຳເດີທີ່ມາຊ່ອຍນ້ອງ ເນາະ ແລ້ວກະທາງທີມງານເນາະ ໂດຍ ມາຢ້ຽມມາຢາມພີ່ນ້ອງ ຜູ້ໄປຜູ້ມາ ຜູ້ມາຜູ້ໄປນຳກັນທຸກຄົນນະ. ເອົາ ບັດນີ້ແຂງແຮງເດີ. ໂດຍ ບໍ່ແຮງ. ອາດຊິເດີນທາງກ່ອນບັດນີ້ ແຕ່ວ່າຍັງບໍ່ທັນເດີນທາງ ເຮົາຊິໄປກິນເຂົ້າກ່ອນເນາະ ເຈົ້າຫາກິນເຂົ້າກິນນ້ຳເດີ. ໂຊກດີເດີ. ເອົາ ຂອບອົກຂອບໃຈຫຼາຍໆເດີ ເອົາ ສູ້ໆເນາະ ຂອບໃຈຫຼາຍໆ ເອົາເດີຫຼ້າເດີ. ໂດຍ ໂອ້ຍ ໄປ ຂອບໃຈອ້າຍຫຼາຍໆເດີທີ່ມາຊ່ອຍນ້ອງມື້ນີ້ກັນ ທີ່ມາສົ່ງນ້ອງໃຫ້ຮອດເຮືອນຮອດຊານ ຂອບໃຈໃຫ້ອ້າຍຫຼາຍໆ ຂໍໃຫ້ອ້າຍລ່ຳລວຍລ່ຳລວຍເດີ ຂໍໃຫ້ອ້າຍສຸຂະພາບແຂງແຮງ ຂໍໃຫ້ອ້າຍມີຄວາມສຸກຫຼາຍໆ ຂໍໃຫ້ອ້າຍຈັບທຳສິ່ງໃດ ຂໍໃຫ້ອ້າຍຈັບເປັນເງິນເປັນທອງ ສາທຸ. ໄປແລ້ວເນາະ ເພິ່ນລະຂຶ້ນມາ ເພິ່ນລະອາດຊິມາຢ້ຽມຢາມຖາມຂ່າວໃໝ່ເດີ. ໂດຍ. ປົດໄມໃຫ້ອ້າຍ ພັກຜ່ອນບັດນີ້ເນາະ ຢູ່ຂ້າງນອກກັບຢູ່ບ້ານເຮືອນຊານນີ້ ໂອ້ຍ ມັນກະຄືວ່າແຫຼະພີ່ນ້ອງ ແຕກຕ່າງກັນຫຼາຍ ເນາະ. ວ່າກັນພີ່ນ້ອງເອີຍ. ຮ້ອນແທ້ນີ້ເນາະ. ມີຫຍັງເຂົ້າຊິເຮັດຫຍັງອັນນີ້ນະ? ຊິໝ່າເຂົ້າບໍ່? ໝ່າເຂົ້າໜຶ້ງເນາະ. ເອົາ ບາດນີ້ພີ່ນ້ອງເນາະ ຕັດພາບມາກະ ໂອ້ ເຮືອນລາວນີ້ຢູ່ມຸມມອງນີ້ຖືວ່າມອງຊ້າຍມອງຂວານີ້ກໍໂລ່ງຄັກເດ້ພີ່ນ້ອງເນາະ. ຫັນໄປນີ້ກໍໜ້າທາງ ອັນນີ້ ນີ້ພີ່ນ້ອງເອີຍເນາະ. ອັນນັ້ນກໍເຮືອນນ້ອງສອນ ຫຼັງຄາແດງໆນະ. ເຂົ້າໄປໃນເພິ່ນກໍເຮືອນອາເຈືອງນ້ອງພະລັກນ້ອຍເນາະພີ່ນ້ອງເນາະ. ໄປ ບາດນີ້ລ່ຳລາກ່ອນເດີ. ບາດນີ້ພີ່ນ້ອງເນາະ ຂອບອົກຂອບໃຈທາງປ້າດຸງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມຕັ້ງແຕ່ຕົ້ນຈົນຈົບເນາະພີ່ນ້ອງເນາະ. ທາງເຂດຂອງທາງນ້ອງອອຍ ແລ້ວກໍສົ່ງກຳລັງໃຈໃຫ້ທາງໝູ່ຊຽງ ແລ້ວກໍທາງທີມງານເນາະ. ຂອບອົກຂອບໃຈທາງເອື້ອຍນຳເນາະ ທີ່ໄດ້ຊົດຊ່ອຍສົມທົບຄ່າຮັກສາປິ່ນປົວທາງນ້ອງອອນນຳ ແລ້ວກໍປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ. ສຸກກາຍສະບາຍທັງໃຈ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງ ແລ້ວກະຜູ້ແຍງນຳກັນເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເນາະ ສະບາຍດີ.